ຈ້ນາງພາລວຍເນາະ. ແມ່ນ ເຈ້ນາງພາລວຍ ບ້ານນາເຕີ ຜູ້ເລີໄປກາຍມາກາຍ ມາແວ່ຊື້. ນ້ຳລອດໄປໝົດແຖວເດີ່ນນີ້ນະ. ໂງ່ມັນກິນມາຍາ ໄດ້ໜຶ້ງເຂົ້າແລ້ວລະ. ເດີ ໃຈດູລູກ. ແມ່ລ້ຽງດ່ຽວ ລູກສອງຄົນທຸກຄົນເດີ. ມັກແມ່ກໍຕ້ອງມັກລູກ. ມັກແມ່ກໍຕ້ອງມັກລູກນະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ມາວົງກໍມາຢູ່ທີ່ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ພີ່ນ້ອງ. ພາພີ່ນ້ອງມາທ່ຽວຊົມພາບບັນຍາກາດ ແລ້ວກໍວິຖີຊາວບ້ານ ວິວທຳມະຊາດທີ່ສວຍງາມ ໝູ່ບ້ານແຫ່ງນີ້ນະ. ເວລາເຮົາກັບເບິ່ງແລ້ວເຮົາຄຶດຮອດຄວາມຈົບຄວາມງາມນະ. ລະດູການນີ້ເຂົາເຈົ້າແລ້ວໄຮ່ແລ້ວນາແລ້ວໃດ໋. ເຂດນີ້ເຂົາເຈົ້າແລ້ວໄຮ່ແລ້ວນາໄວ້ ບ້ານທ່ານາງລາວ ບ້ານນາເຕີຕໍ່ກັນ ພີ່ນ້ອງ ຊາຍແດນຕິດຕໍ່ເນາະ. ນີ້ຈະເປັນຜາບຸນ ຜາບຸນ ຜາບຸນນະ. ທາງເຂົ້າຜາບຸນນີ້ 250 ເມັດ ຂ້າມແມ່ນ້ຳເຊນ້ອຍນີ້ໄປທຸກຄົນເນາະ. ນີ້ ຖ້າລະດູແລ້ງຈະໄປໄດ້. ແຖວນີ້ນີ້ນ້ຳຖ້ວມນີ້ ມື້ເຊົ້ານີ້ເຮົາມາບໍ່ທັນ ພີ່ນ້ອງ. ພຸ້ນ ລະດັບພຽງແອວແຖວນີ້ນະທຸກຄົນເອີຍເນາະ. ນີ້ນະ ເຍືອງແຊວໆຢູ່ ພີ່ນ້ອງເອີຍ. ມັນຫາກິນ ໂອ້ ຫຼາຍເດ້ທຸກຄົນເອີຍນະ. ແຕ່ວ່າເຮົາແນມບໍ່ເຫັນເນາະ ເຮົາບໍ່ມີກ້ອງ. ຖ້າມີໂດຣນມີຫຍັງມາບິນ ໂອ້ ເຫັນກັບຕາເລີຍ. ມື້ນີ້ນະ ຫ້າຫົກໂຕນະທຸກຄົນ. ພຸ້ນ ບັກໄກໆເນາະ. ນີ້ແຫຼະທຳມະຊາດຍັງອຸດົມສົມບູນເດ້ ຍັງຄົງຮັກສາໄວ້ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ນີ້ຈະເປັນໂຮງຮຽນນະ ທີ່ເຮົາມາເບິ່ງນີ້ ເປັນໂຮງຮຽນ ມີແມ່ນ້ຳເຊນ້ອຍຜ່າກາງເນາະ ໝູ່ບ້ານແຫ່ງນີ້ເນາະ. ໄດ້ ມັນມີຫຼາຍສີ ມີໂຕດອນ ໂຕແດງ ໂຕດຳ ຫຍັງຕ່າງໆ ທຸກຄົນເນາະ. ເຍືອງມັນຫາກິນ ຝົນຕົກຫຍ້າມັນເອາະນະ. ທຸກຄົນໄດ້ເຫັນກັບຕາແລ້ວມື້ນີ້ເຍືອງທຸກຄົນ. ຖ້າໃຜມາຖືວ່າບຸນມີໄດ້ມາເຫັນເຍືອງຢູ່ຜາບຸນນີ້ ຫຼາຍຄູ່ຫຼາຍຄົນຍັງເຫັນຢູ່ເນາະ ທຸກຄົນເນາະ. ດຽວເຮົາໄປຕິດຕາມຮັບຊົມນຳກັນເນາະ. ນາເຕີນີ້ກໍຈະມີໂຂ ກັ້ນກາງ ຫວ່າງກາງແມ່ນ້ຳເຊນ້ອຍໄດ໋. ຜ່ານນັ້ນຜ່ານນີ້ຈະເປັນບ້ານເນາະ ແລ້ວກະແນມເຫັນວິວທຳມະຊາດທີ່ສວຍງາມທຸກຄົນເນາະ. ໄປ ບ້ານນາເຕີນີ້ຈະເຫັນວິວທຳມະຊາດສວຍງາມທຸກຄົນ ແລ້ວກະສະດວກສະບາຍໃນການສັນຈອນເນາະ ລະຫວ່າງໃຈກາງໝູ່ບ້ານເນາະ. ນ້ຳມັນຫາກະລົງມື້ນີ້ນະ ທີ່ເຮົາມານີ້ທຸກຄົນ ເຮັດໃຫ້ນ້ຳຫຼາຍທຸກຄົນນະ. ໂອ້ ເປັນໝູ່ບ້ານທີ່ອຸດົມສົມບູນບ້ານນີ້ນະ. ນ້ຳຂຶ້ນກະມັນຈະຂຶ້ນບໍ່ເຫິງ ປະມານ 2 ຊົ່ວໂມງມັນກະລົງເນາະ ທຸກຄົນເນາະ. ແມ່ນ້ຳໄຫຼບໍ່ຂາດສາຍ ຈະໄຫຼຕະຫຼອດເລີຍນະ ຍາມລະດູແລ້ງກະໄຫຼນະ. ອັນນີ້ຝົນຕົກຊື່ໆ ເຮັດໃຫ້ມັນນ້ຳບໍ່ໃສ ນ້ຳຂຸ່ນນີ້ທຸກຄົນ. ຖ້າຝົນຢ່າຕົກສອງສາມມື້ມັນກະໃສ ແລ້ວກະລົງໄວ ຂຶ້ນໄວລົງໄວນະ ພີ່ນ້ອງເອີຍເນາະ. ແລ້ວກະມີວິວພູເຂົາທີ່ສວຍງາມທາງຫຼັງບ້ານ ມີ 100 ປາຍຫຼັງຄາ. ໂອ້ ໃຫຍ່ກວ້າງ ມີວັດວາອາຮາມ ມີຕົ້ນໄມ້ທີ່ອຸດົມສົມບູນ ຫຼາຍແບບ ຫຼາຍໝ່ອງຫຼາຍບ່ອນທີ່ເຮົາໄດ້ເບິ່ງໄດ້ຊົມໄດ້ເຫັນຫຼາຍໆຢ່າງທຸກຄົນເອີຍ. ມາໃສຜູ້ສາວ? ຮະ? ໂອ້ ຜູ້ສາວງາມໆເດີທຸກຄົນເດີ. ລາວມາແຕ່ວັດບໍ່? ໂອ້ ລາວໄປວັດ. ສາວບັກງາມໆທຸກຄົນເອີຍ. ບ້ານນີ້ກໍເປັນບ້ານທີ່ມີຮ້ານຄ້າຫຼາຍເດ້ທຸກຄົນເນາະ ແຕ່ວ່າເຂົາເຈົ້າຍັງບໍ່ທັນໄດ້ມາແຕ່ໄຮ່ແຕ່ນາ ຍາມແລງໆແບບນີ້ກະ ແລ້ວກໍຈະມີໜອງທາດາທີ່ເປັນໜອງແມ່ນ້ຳລຶກລັບ ເດືອນ 3 ມາໄວ້ 3 ຄ່ຳທຸກປີມັນຈະແດງເດ້. ເດືອນ 3 ລາວເດີທຸກຄົນເດີ ບໍ່ແມ່ນເດືອນ 3 ສາກົນເນາະ. ທາງເຂົ້າຢູ່ພຸ້ນ ຢູ່ກາງໝູ່ບ້ານນະ 800 ແມັດທຸກຄົນເນາະ. ເຮົາເລາະໄປເຮົາຈະເຫັນດອກທຸກຄົນເອີຍນະ. ແລ້ວກໍມີວິວພູເຂົາທຳມະຊາດທີ່ສວຍງາມໃນໝູ່ບ້ານນີ້ ເປັນໝູ່ບ້ານໜຶ່ງທີ່ ໂອ້ຍ ສະຫງົບສຸກ. ເຂົ້າມາຍາມໃດກໍຄຶດຮອດ ເວລາເຮົາກັບໄປເນາະ ເຮົາໄດ້ເບິ່ງໄດ້ຊົມໄດ້ເຫັນຫຼາຍອັນຫຼາຍຢ່າງນະ. ນີ້ໝານ້ອຍມັນກໍນອນຢູ່ກາງທາງ ມັນບໍ່ໄດ້ຢ້ານເລີຍທຸກຄົນນະ. ແມ່ນແນວອື່ນດອກ ແຖວນີ້ລົດມັນກະກາຍໄປກາຍມາ ສ່ວນຫຼາຍກໍລົດຈັກມໍເຕີໄຊເນາະ. ອັນນີ້ຈະເປັນຊອຍໝູ່ບ້ານເນາະ ຍ່າງເຂົ້າໝູ່ບ້ານນະທຸກຄົນເນາະ. ເຮົາຈະແນມເຫັນທາງນັ້ນຈະເປັນພູເຂົາເລີຍນະ ໄດ້ທຸກຄົນນະ. ບ້ານນາເຕີເປັນບ້ານຊົນເຜົ່າຜູ້ໄທນີ້ ຈະເປັນເຮືອນຫຼັງໃຫຍ່ ເຮືອນຫຼັງໃຫຍ່ ແລ້ວກໍມີເຮືອນກໍ່ຫຼາຍຫຼັງ ບ້ານເມືອງມີການພັດທະນາເນາະທຸກຄົນເນາະ ແລະມັນເປັນດິນດຳນ້ຳຊຸ່ມ ເປັນດິນທີ່ອຸດົມສົມບູນ. ເຮົາມານີ້ ເຮົາຈະເຫັນພືດພັນທັນຍາຫານທີ່ໃຫຍ່ ຂຽວຊະອຸ່ມໄດ໋ ບໍ່ວ່າແຕ່ຍາມແລ້ງ ຫຼືວ່າຍາມຝົນທຸກຄົນເດີ. ແຕ່ວ່າຍາມນີ້ກໍເສັ້ນທາງກໍເລີ່ມເປິເປີນເນາະ. ນີ້ເປັນເລົ້າເຂົ້າ ເຂົາເຈົ້າຍັງໃຊ້ຜ້າກະແຕະຢູ່ນະ ພີ່ນ້ອງເອີຍ. ໝູ່ບ້ານເຂດນີ້ກໍໄດ້ເນາະ. ສ່ວນຫຼາຍກໍບໍ່ຄ່ອຍມີຄົນຢູ່ເຮືອນ ຍັງແຕ່ຜູ້ເຖົ້າເອົາລູກເອົາຫຼານໄປແນວນັ້ນແຫຼະທຸກຄົນເດີເນາະ. ບ້ານເຮົາແບບນີ້ແຫຼະ. ມາໃນຊຸດນີ້ບໍ່ພີ່ນ້ອງນະ ຈະລຽບແຄມແມ່ນ້ຳເຊໄດ໋ທຸກຄົນນີ້ເນາະ. ລົງໄປຜ່າກາງໝູ່ບ້ານ ກາງໝູ່ບ້ານເຂົາຈະມີເຊ ຜູ້ຖ້າເຮືອນເລີຢູ່ໃກ້ເຊ ມັນກະຈະສະດວກສະບາຍໄປອີກແບບໄດ໋ທຸກຄົນເດີ. ມີກົກຕາວພຸ້ນນະທຸກຄົນນະ. ບາງບ່ອນກໍຍັງເປັນເຮືອນຫຼັງໄມ້ເນາະທຸກຄົນເນາະ. ມື້ເຊົ້ານີ້ນ້ຳຖ້ວມນີ້ ນ້ຳຖ້ວມໝົດເຂດນີ້ນະພີ່ນ້ອງ. ລາດໄປປະມານ 2-3 ຊົ່ວໂມງກໍໝົດໄດ໋ນະ. ມັນຈະເປັນແບບນັ້ນ ບ້ານນີ້ພີ່ນ້ອງເອີຍ ນ້ຳຂຶ້ນໄວລົງໄວແບບບ້ານທາດເມືອງລາວ. ໂອ້ ໝາກເຜິ້ງທຸກຄົນ ດົກຂະໜາດນີ້ນະ ເລິກນີ້. ສ່ວນຫຼາຍເຂົາເຈົ້າບໍ່ຄ່ອຍຢູ່ເຮືອນທຸກຄົນ ງຽບສະຫງົບມາຍາມແລ້ງໆແບບນີ້ກະ ເຂົາເຈົ້າຍັງໄປໄຮ່ໄປນາ. ຍາມນີ້ນີ້ ເຂົາເຈົ້າເອົາງົວເອົາຄວາຍ ຫຼືວ່າສັດລ້ຽງນີ້ໄປຢູ່ສວນ ຢູ່ເດີ່ນ ຄວາມໝາຍຢູ່ເດີ່ນທຸກຄົນເອີຍ. ຖ້າຢາກມາຈີບຊອດຈີບສາວນີ້ຍັງບໍ່ເຫັນພີ່ນ້ອງ ບາງເທື່ອກໍໜ້າຈະມີຜູ້ສາວໄດ້ບ້ານນີ້ແຫຼະ. ອັນນີ້ເປັນເສັ້ນທາງຊອຍໝູ່ບ້ານເນາະ. ງຽບສະຫງົບທຸກຄົນເດີ. ບ້ານນີ້ເປັນບ້ານທີ່ເກົ່າແກ່ແຕ່ໃດ ແຕ່ດຶກດຳບັນຂອງຊົນເຜົ່າຜູ້ໄທນີ້ທຸກຄົນເນາະ. ບໍ່ ໂຄຈິລໍ ໂອ້ ໄຊຈິລໍ ປ້າ ວ່າເປັນຕາແຊບແທ້. ເກັບມາຕອນນ້ຳຖ້ວມນີ້ບໍ່? ໂອ້ ມາໝານແທ້ເນາະ ບາດນີ້ເນາະ. ໄດ້ຫຼາຍບໍ່? ໄດ້ໜ້ອຍໜຶ່ງ. ຮະ? ໄດ້ໜ້ອຍໜຶ່ງ. ໄຊຈິລໍບໍ່? ໄຊຈິລໍ ລະໄຊຈິລໍ ທຸກຄົນ ຈິລໍ ໄດ້ນ້ຳແກງມາກໍໄດ້ອາຫານມາເນາະ. ຍາມນ້ຳມາພັດໄດ້ນັ້ນເດ້ທຸກຄົນເດ້ ລາວໄດ້ຈິລໍເດ້ທຸກຄົນ. ໄດ້ຫຼາຍບໍ່? ໄດ້ໜ້ອຍໜຶ່ງ. ໜ້ອຍໜຶ່ງ. ນີ້ຊິເລີ. ພໍດີປົ່ນ ພໍດີແຈ່ວ ໂຄປົ່ນເນາະ ບໍ່ໄດ້ຫຼາຍໄປເລີ. ເຈົ້ານັ້ນໄປຫາເອງນະ? ໂອ້ ເຈົ້າກໍພໍໄດ້ກິນເນາະ. ເຄີຍໄປຫາບໍ່ແຕ່ລະປີນະ? ເຄີຍ. ໃຄກວ່າໄປຂຸດເລີຍເດ້ເນາະ. ບໍ່ມີຂີ້ເຂັບບໍ່? ໄມ່ອຶດ. ໄມ່ໄດ້ອຶດ. ເອົາແລ້ວ ວ່າເປັນຕາຢ້ານແທ້ ມັນບໍ່ໄລ່ຕົວເອງ. ຕອນນ້ຳຖ້ວມໃດ ເຮົາເຮືອນນີ້ບໍ່? ແລ້ວວ່າເປັນຕາຢ້ານແທ້ບັດນີ້ ເປັນຕາຢ້ານເນາະ. ຂີ້ເຂັບມັນງອດເນາະ ມັນໄຫຼມາທາງນ້ຳເນາະ. ນີ້ແຫຼະອາຫານຊາວບ້ານພີ່ນ້ອງຊົນນະບົດເນາະ. ພໍໄດ້ກິນຍາມນ້ຳມາກໍໄດ້ໄປຕຶກຈະລຸງໄດ້ບໍ່ ໄດ້ບໍ່? ໄມ່ໄດ້ຕຶກ. ໄມ່ໄດ້ຕຶກ. ຢ້ານວ່າເຄີຍ ປາຍັງບໍ່ທັນໃຫຍ່ເນາະ ປາຍັງໄປທ່ຽວຢູ່ ມັນບໍ່ທັນມາ. ໂອ້ຍ ພີ່ນ້ອງເນາະ. ບ້ານນາເຕີນີ້ເປັນບ້ານທີ່ມີໄຟຟ້າ ມີສັນຍານອິນເຕີເນັດ ຍັງແຕ່ເສັ້ນທາງຍັງເປັນທາງແດງທຳມະດາທຸກຄົນ ແຕ່ວ່າຍັງມີເຮືອນໄມ້ໃຫ້ເບິ່ງ ເຮືອນຊົງບູຮານແຕ່ກີ້ເນາະ ນີ້ເນາະ. ສັງເກດເບິ່ງປະຕູປ່ອງເຢມກໍຮູ້ແລ້ວ ມັນຈະບໍ່ມີຊ່ອງເລາະຊ່ອງລົມ ຝາເປັນດັ້ງເດີມ ໄມ້ແຄນ ຫຼືວ່າສ່ວນຫຼາຍຈະເປັນໄມ້ແຄນນະ ໄມ້ແຕ່ເກົ່າທຸກຄົນເນາະ. ນ້ຳຖ້ວມນີ້ ເຂົາເຈົ້າກໍເອົາລົດຂຶ້ນໄວ້ຢູ່ເທິງພຸ້ນ ພີ່ນ້ອງເອີຍນະ. ມື້ເຊົ້ານີ້ນ້ຳຈະຖ້ວມໃນແຖວນີ້ນະ. ເຮົາມາກໍຖືຊ່ວງນ້ຳຖ້ວມ ຖືວ່າ ແຕ່ວ່າຖ້ວມມີເຫິງ ພີ່ນ້ອງ ພໍດີປັດກວາດຫຼັ່ງໄຫຼເອົາແນວສົກກະປົກໄປ ແລ້ວກໍແລ້ວໝົດຄາວດຽວໄດ໋. ໄອ້ພີ່ນ້ອງເອີຍເນາະ. ກະງຽບສະຫງົບທຸກຄົນເອີຍ ບໍ່ຄ່ອຍມີຜູ້ຄົນປານເລີ ເຂົາໄປໄຮ່ໄປນາ ໄປໂຮໄປໂຊນແລ້ວຍາມນີ້ ບໍ່ຄ່ອຍມີຜູ້ຢູ່ນະທຸກຄົນນະ. ແຕ່ມາບ້ານນີ້ເຮົາກໍໄດ້ເບິ່ງທຳມະຊາດທີ່ສວຍງາມ ໂດຍສະເພາະຜາບຸນເນາະ ຜາບຸນທາງເຂົ້າໝູ່ບ້ານ ລຽບຕາມໂຮງຮຽນນະທຸກຄົນນະເນາະ. ແລ້ວເຮົາກໍອອກມາສູ່ທາງໃຫຍ່ ເປັນທາງແດງທຳມະດາເຊັ່ນເກົ່າເຊັ່ນເຄີຍເນາະ. ເຂົາຈະເອົາຫີນນີ້ມາປູນີ້ທຸກຄົນ ມັນຈະບໍ່ຫຼຸບລົງເລີຍນະ ສະດວກສະບາຍນີ້ ເຂົາເຈົ້າກໍມາແຕ່ໄຮ່ແຕ່ນາ. ອັນນີ້ຈະເປັນຫວ່າງກາງໝູ່ບ້ານ ຈະເປັນທາງເຂົ້າໜອງທະດາ 888 ແມັດເນາະທຸກຄົນເນາະ. ມັນຈະມີປາກົດການທີ່ແປກ ແລ້ວກໍເປັນແຫຼ່ງທ່ອງທ່ຽວທີ່ມີ ໃຜກໍໄຂປິດສະໜານີ້ບໍ່ໄດ້ເນາະ ຮອດຍາມມັນແດງ ເດືອນ 3 ບໍ່ໄມ້ 3 ຄ່ຳ ເດືອນ 3 ລາວເນາະ ທຸກປີທຸກຄົນ. ບາງເທື່ອກໍມັນແດງກ່ອນຮອດ 3 ມື້ ຫຼື 7 ມື້ພຸ້ນໃດ໋ ມັນຈະເປັນນ້ຳແດງ ປາກົດການທີ່ວ່ານ້ຳໃສງາມເນາະ ກາຍເປັນນ້ຳແດງທັນທີທຸກຄົນ. ນີ້ເນາະ ທາງເຂົ້າເນາະ ໃນກາງໝູ່ບ້ານໄປເລີຍ ເລບໄປພຸ້ນແຫຼະພີ່ນ້ອງເນາະ ໃນບ້ານນາເຕີທຸກຄົນເອີຍ. ແລ້ວກໍຕິດກັບແມ່ນ້ຳເຊເນາະ. ເຂົາເຈົ້າຂີ່ລົດຖີບໄຟຟ້າລຸຍນ້ຳກໍໄດ້ເດ້ ລົດອັນນີ້ພີ່ນ້ອງເອີຍ. ລຸຍນ້ຳກໍໄດ້ນະ. ໂອ້ ລົດທີ່ບໍ່ໄດ້ໃຊ້ນ້ຳມັນ. ໂອ້ ພາກັນເຮັດໄປເລີຍເດ້ນີ້ບໍ່? ແລ້ວລະບໍ່ ດຳໄຮ່ດຳນານະ? ແລ້ວບໍ່ແລ້ວເນາະ. ສ່ວນໃຫຍ່ກໍຈະເປັນເຮືອນຫຼັງໃໝ່ເດ້ທຸກຄົນເນາະ ແຕ່ເຮົາໄດ້ເບິ່ງໄດ້ຊົມ ເຮົາບໍ່ຄ່ອຍເຫັນຜູ້ຄົນເລີຍທຸກຄົນເດີ. ເຂົາເຈົ້າກໍປູກໝາກອຶນີ້ ຫຼືໝາກຟັກທອງເນາະ ໄວ້ກິນໄດ້ເນາະ. ສະບາຍ ບໍ່ໂງ່ບໍ່ກິນໄດ້ໝາກຟັກທອງ ໝາກອຶນີ້ເນາະ. ເນາະ ການໃຊ້ລົດໃຊ້ຖະໜົນເຂົາເຈົ້າແບບລຸຍບຸກໂລດພີ່ນ້ອງຄົນເອີຍ ຜ່ານມາຕ້ອງໄດ້ລຸຍນ້ຳໂລດນີ້ ລຸຍເປັນລຸຍ. ກໍສະດວກສະບາຍໄປອີກແບບ ງຽບສະຫງົບ ໝູ່ບ້ານເຂດນີ້ພີ່ນ້ອງ ຢູ່ເຢັນເປັນສຸກ. ໂອ້ ເນາະ ຫຼັງຈາກນ້ຳລົງແລ້ວ ຊາວບ້ານເຂົາເຈົ້າກໍຊິຫາເອົາລົດລົງຊ່ອຍນີ້ ປັບມາເຫັນທຸກຄົນເດີ. ໂອ້ ເອົາຂຶ້ນໄວ້ແຕ່ຄືນນີ້ບໍ່ນີ້ນະ? ເຊົ້ານີ້ ເຊົ້ານີ້ ມັນມາເຊົ້ານີ້ ນ້ຳຖ້ວມນີ້ນະ. ໂອ້ ກະທັນຫັນ ກະຈັບຕີງ ຫາມີແຕ່ຖ້ວມເທົ່ານີ້ແຕ່ລະປີ ບໍ່ເຄີຍຂຶ້ນກວ່ານີ້ບໍ່? ຈັກ ມັນ ບາງເດືອນມັນເປັນນັ້ນລະມັ້ງ. ຕາມມັນ ຂ້ອຍກໍຫາກໍມາ ໂອ້ ກະບຸງຍັງມີໃຫ້ໃຊ້ຢູ່ເນາະ ບ້ານເຈົ້ານີ້ເນາະ. ໂອ້ ກະບຸງມື່ນແລ້ວເດ້ນີ້ທຸກຄົນເອີຍ ແຕ່ຂີ້ຂ້າວແຕ່ກີ້ບໍ່ມີຊິງ ບໍ່ມີແນວຕິດ ເຂົ້າພອງໃສ່ກະບຸງກະຕ່ານີ້ແຫຼະພີ່ນ້ອງ. ຍັງມີເຮືອໃຊ້ຢູ່ໃນບ້ານນີ້ຫັ້ນ ບ້ານນີ້ບໍ່ມີການຕຳເຂົ້າແລ້ວນະ ຜູ້ໄທເຮົາສ່ວນຫຼາຍແຕ່ລະບ້ານນີ້ພີ່ນ້ອງເອີຍ. ກຳລັງຊິໜຶ້ງເຂົ້າ ແລ້ວເລີຍ ດຳໄຮ່ດຳນານະ ແລ້ວເລີຍ. ໂອ້ ແລ້ວເລີຍ ໄວເນາະ. ນີ້ແຫຼະບັນຍາກາດຍາມແລງ ສາວໆເຂົາເຈົ້າໜຶ້ງເຂົ້າທຸກຄົນ ຍາມແລງໆເນາະ. ນີ້ໄດ໋ ຊົນນະບົດເຮົາສ່ວນຫຼາຍເປັນແນວນັ້ນແຫຼະ ວິຖີບ້ານໆເນາະ. ໂອ້ ໄກ່ຂັນທຸກຄົນ ຢູ່ປາຍ ຢູ່ອັນນັ້ນເນາະ ເກີຍເລົ້າເຂົ້າເຂົາເຈົ້າ ປ່ອຍໄປທຳມະຊາດໄກ່ແຖວນີ້ທຸກຄົນເອີຍ. ໂອ້ ຜັກຂະລາວງາມຂະໜາດທຸກຄົນເອີຍ. ນ້ຳຫາກະລົງເມີໆນີ້ນະ ເຮັດເທີ ນ້ຳຍັງອັ່ງແຖວເດີ່ນບ້ານ ປົກກະຕິກໍບໍ່ຢາກມີປານເລີໄດ໋ພີ່ນ້ອງເອີຍເນາະ. ນ້ຳໄປປະປາແລ້ວບາດນີ້ນະ ປາຈັກວ່າລອຍແຖວເດີ່ນບ້ານນີ້ບໍ່ຈັກທຸກຄົນເດີ. ມື້ເຊົ້ານີ້ນ້ຳຖ້ວມນະທຸກຄົນນະ ນ້ຳຖ້ວມເນາະ. ແລະບ້ານນີ້ເຮົາມາເຫັນກໍໂຊກດີໄດ້ເຫັນເຍືອງໃນພູເຂົາເນາະ. ເຮົາມາເຫັນກໍຫຼາຍໝ່ອງຫຼາຍບ່ອນຈະແຕກຕ່າງດີນະທຸກຄົນນະ. ມັນຈະມິດງຽບໄປໝົດ ເພາະວ່າເຂົາເຈົ້າໂງ່ເອົາຄວາຍຂຶ້ນປ່າຂຶ້ນດົງ. ນີ້ເຫດການນ້ຳຖ້ວມໃນຄັ້ງນີ້ກໍເຮັດໃຫ້ຕົ້ນຫຸ່ງມັນເລີ່ມຊິຕາຍແລ້ວໄດ໋ທຸກຄົນນີ້ ມັນຖ້ວມເນາະ. ຕົ້ນຫຸ່ງນີ້ບໍ່ທົນໄດ໋ ບໍ່ທົນນ້ຳ. ໂອ້ ມະພ້າວລາວດົກຂະໜາດທຸກຄົນເອີຍ. ຖືວ່າດິນດຳນ້ຳຊຸ່ມເຂດນີ້ອຸດົມສົມບູນເນາະ. ໄປທາງເລີມາທາງເລີກໍຖືວ່າບ້ານນີ້ກໍເປັນບ້ານໜຶ່ງທີ່ປູກຕົ້ນໄມ້ສະດວກສະບາຍ. ມາບ້ານນີ້ກໍຍັງມີເຮືອນບູຮານຢູ່ໄດ໋ທຸກຄົນເນາະ. ເຖິງຈະເປັນຊົນເຜົ່າຜູ້ໄທເກົ່າແກ່ແຕ່ກີ້ ຍັງມີເຮືອນບູຮານເນາະ. ໃຫ້ຄິດເບິ່ງວ່າຄັນໄດຂ້າງຂຶ້ນຈະເປັນຄັນໄດຮ້າງເລີຍນະ. ຍາມນີ້ເຂົາເຈົ້ານອນນາພີ່ນ້ອງ ເຮັດໃຫ້ຄົນນີ້ບໍ່ຫຼາຍໄດ໋ ເຂົາເຈົ້ານອນໄຮ່ນອນນານຳໄດ໋ພີ່ນ້ອງເອີຍ. ເຖິງຈະເປັນໝູ່ບ້ານທີ່ມີໄຟຟ້າເນາະ ເຂົາເຈົ້າກໍນອນໄຮ່ນອນນາທຸກຄົນເອີຍ. ງຽບສະຫງົບ ມາບ້ານນີ້ນະ ແບບຢາກຂາຍແບບບ້ານຮ້າງອີ່ຫຍັງຕ່າງໆນະທຸກຄົນນະ ເຮົາມານີ້ເນາະ. ຍັງແຕ່ຊາວບ້ານເຂົາເຈົ້າທີ່ລ້ຽງງົວໄວ້ຢູ່ບ້ານນີ້ ເຫັນທຸກຄົນເດີ ໝາມັນກະນອນຢູ່ແຖວເຕງນີ້ ເຫັນແຕ່ໝາແຕ່ນະ ເຫັນແຕ່ສັດລ້ຽງໄດ້ສ່ວນຫຼາຍ. ໂອ້ ນີ້ລະທຸກຄົນເດີ. ງົວມັກກະລິງມັນນີ້ ແຂນມັກກະລິງ ກະລິງ ກະລິງເລີຍ. ໂອ້ ງົວກ້ານທຸກຄົນ. ເຖິງຊິເປັນອັນນັ້ນໄດ໋ພີ່ນ້ອງ ເຖິງຊິນ້ຳຖ້ວມນ້ຳລາດນີ້ ລົດຖີບໄຟຟ້າເຂົາເຈົ້າກໍຍັງມາໄດ້ເສີຍ ສະດວກສະບາຍ ລຸຍຂະໜາດນີ້ ລຸຍນ້ຳບໍ່ເປັນຫຍັງເລີຍໄດ໋ທຸກຄົນເດີ. ໃຜໄດ້ເຄີຍໃຊ້ຄອມເມັນມາໄດ້ເນາະພີ່ນ້ອງເນາະ ແລະໃຜທີ່ຄິດຮອດບ້ານຮອດຊ່ອງ ບ້ານນາເຕີພີ່ນ້ອງ ບໍ່ວ່າທີ່ຢູ່ທາງຝັ່ງໄທ ຫຼືວ່າທາງພາຍໃນຕ່າງປະເທດເນາະ ຖ້າຜູ້ໃດໄປມີພີ່ນ້ອງເນາະ ຢູ່ບ້ານນາເຕີ ກໍຖາມຂ່າວ ຖາມຂ່າວໄດ້ພີ່ນ້ອງ. ໂຫ ຄັນໄດເຂົາເຈົ້ານີ້ ໂອ້ ທຸກຄົນ ເປັນໄມ້ດູ່ເລີຍເດ້ນີ້ ອັນຫ້າວຈັບຈະກ່າຍແບບນັ້ນເລີຍນະທຸກຄົນນະ. ຄັນເມົາເຫຼົ້າ ເມົາເຫຼົ້າພໍດີ ເຕະ ເຕະເອົາທຸກຄົນ. ໂອ້ ອັນນີ້ສະໝຸນໄພນີ້ທຸກຄົນ ທາງຂຶ້ນນີ້ເນາະ ເປັນສະໝຸນໄພນີ້. ນີ້ແຫຼະ ໃນບ້ານນາເຕີນີ້ພີ່ນ້ອງ ບ້ານນາເຕີ ເມືອງວິລະບູລີເນາະ ແຂວງສະຫວັນນະເຂດເນາະ. ໂອ້ ຍັງຫຼາຍຢູ່ໄດ໋ ໄມ້ຕອກຄອກຕານີ້ ເຂົາເຈົ້າ ໂອ້ ມາຊ່ຳເຈົ້າຂອງມັນທຸກຄົນ ແກ້ງຫາງດອງແດງດອງແດງນີ້. ນ້ຳຖ້ວມບໍ່ລະ ຮະ? ນີ້ໄດ໋ ນີ້ຄືບັນຍາກາດເນາະທຸກຄົນເນາະ. ພື້ນເຂົາເຈົ້ານະ ເຂົາປະນີ້ເນາະ ບໍ່ໄດ້ຫ້ຳນີ້ ນ້ຳຖ້ວມນີ້ພີ່ນ້ອງ ດັງໄຟກະຍາກໄດ໋ແບບນີ້ນະ. ໄປທຸກຄົນເອີຍ ໂຫ ນ້ຳຖ້ວມລົງແລ້ວ ແລ້ວມາການເຮັດເທີງູເຂົາເຈົ້າກະກິນແບບຈຸໃຈນະ ສະດວກສະບາຍເນາະ. ໂຫ ຍັງກຳລັງຊິໜຶ້ງເຂົ້າບໍ່? ໜຶ້ງສຸກແລ້ວ ໜຶ້ງສຸກແລ້ວ. ເອົາເຮັດໄປເລີຍ ຈະຢູ່ຊານມັນເລີຍນະ. ເຮັດອັນ ເຮັດກິນ ເຮັດກິນ. ໂອ້ ສະບາຍດີສາວດຳ. ໂອ້ ມາຫຼິ້ນນຳຜູ້ບ່າວບໍ່? ຫຼິ້ນນຳໝູ່ ມາຫຼິ້ນໄກ່ເນາະ ຫຼິ້ນນຳໝູ່. ໂອ້ ໄດ້ໝູ່ຢູ່ພີ້ ໂອ້ ໄດ້ໝູ່ຢູ່ພີ້ ບ້ານນາເຕີພີ້. ເຮົາຢູ່ບ້ານທາດພຸ້ນທຸກຄົນ ມື້ກ່ອນນະລາວ ແລ້ວລະບໍ່ເສຍານະ? ຮະ? ແລ້ວລະບໍ່ເສຍານະ? ໂອ້ ແລ້ວແຫຼະ. ເຮືອນເຈົ້ານີ້ນະ? ໂອ້ ເຫັນຮອດຫ້ອງເລີຍລະ. ມ.2 ປີນີ້ ມ.2 ປີນີ້ ອາຍຸ 13 ປີ. ໂອ້ 13 ປີ. 14 ຍັງມີເຕັມ. 14 ແລ້ວ 14 ຍັງມີເຕັມ. ຫາກະຊອນສາວ. ໂອ້ ມາກະ ໂອ້ ນ້ຳຖ້ວມນີ້ມັນລົງໄວເນາະ ນ້ອງສາວເນາະ. ປີນີ້ມັນຖ້ວມມີແຮງ ປີນີ້ ຖ້ວມມີແຮງ ຄາວດຽວກໍລົງ. ຈຸຕີນຕັ້ງຊື່ ໆ ບໍ່? ປີກາຍນີ້ນະເພງແອວ ເພງແອວ. ປີນີ້ນະ ປີນີ້ມີແຮງ ມັນຍັງຊິຖ້ວມອີກນີ້ ມັນຫາກະເລີ່ມຕົ້ນເນາະ. ເດືອນ 10 ພຸ້ນແຫຼະ ບັດນີ້ມັນຖ້ວມອີກເນາະ. ຈັກຄົນຜູ້ສາວຢູ່ເຮືອນນີ້ຮະ? ສາມ ບໍ່ ສາມພຸ້ນນະ. ໂອ້ ຫຼາຍສາວແທ້ເນາະບາດນີ້ ຊິສຳພາດຜູ້ໃດດີພີ່ນ້ອງ. ຊ່ຳນີ້ບໍ່ທັນມີຊູ້ມີແຟນດອກພີ່ນ້ອງເອີຍເນາະ. ນີ້ລະງຽບສະຫງົບເນາະ ມາບ້ານເຈົ້າເນາະ ລະເນາະ ສະໝໍຢູ່. ເຂົາໄປຊິເລີຍໝົດນ້ອງສາວ ໄປນອນໄຮ່ນອນນາໝົດ. ໂອ້ ເຂົາໄປນອນໄຮ່ນອນນາ. ເອົ້າ ຄືວ່າເລີ່ມແລ້ວເຂົ້າແລ້ວ ເຂົາດຳແຕ່ຫົວປີແທ້ນີ້. ບາງຄົນກໍແລ້ວຢູ່ ນ້ຳໄດ້ຜາຍ. ນາຫຼາຍບ່ອນເນາະ ນາຫຼາຍບ່ອນ ເລີຍນານແລ້ວເນາະ. ຊື່ໃດເລີລາວນະ? ລືມແລ້ວ. ເຈນ ນ້ອງເຈນ. ເຈນບໍ? ອໍ ນ້ອງເຈນພີ່ນ້ອງ. ເຈນນີ້. ເຈນນີ້ນັ້ນແຫຼະ ເຈນນີ້. ໄດ້ພີ່ເລີກິນແລງ ມື້ແລງ ແກງໜໍ່ໄມ້ ແກງໜໍ່ໄມ້. ໂອ້ ອາຫານຫຼັກໆ ເປັນຕາແຊບ ແກງໜໍ່ໄມ້ຫຍັງ? ໜໍ່ໄມ້ໄຜ່. ແມ່ນ ແກງໜໍ່ໄມ້ໄຜ່. ແກງແລ້ວແຫຼະ? ຍັງ ຍັງ ຍັງບໍ່ທັນແລ້ວ ກຳລັງຊິແກງ. ສາວດຳກໍຖ້າກິນນຳບໍ່ນະ? ຮະ? ສາວດຳລີບເຮົາລີບເອາະຢູ່ ສາວດຳເນາະ. ຂຶ້ນກະເປີນທຸກຄົນເອີຍ ເພາະວ່າລຸຍນ້ຳແຖວບ້ານນີ້ ກ້າຂຶ້ນເຮືອນຜູ້ສາວແລ້ວເນາະ. ຂອບໃຈຫຼາຍເດີ ບໍ່ທັນມີຊູ້ມີແຟນດອກຊ່ຳນີ້ເນາະ ຍັງໂສດຢູ່. ຍັງບໍ່ທັນລົມບ່າວຊັ້ນນີ້ ລົມບ່າວບໍ່ເປັນເນາະ ຜູ້ໄທເຮົາຊ່ຳນີ້ເນາະ. ລົມບ່າວແລ້ວບໍ່? ລົມແລ້ວ. ລົມແລ້ວບໍ່? ໂອ້ ອາຍຸ 14 ປີກໍລົມແລ້ວເນາະ. ຜູ້ສາວສອງຄົນນີ້ທຸກຄົນ ແຕ່ບໍ່ຈື່ໜ້ານະ ມັນຢູ່ໄກ ຈື່ແຕ່ສາວດຳເນາະ. ສາວດຳພີ່ນ້ອງໜ້າຈະເຄີຍເຫັນຢູ່ດອກ. ເອົ້າ ເຂົ້າຊະແລ້ວພີ່ນ້ອງເອີຍ. ອາຍກ້ອງ. ໂອ້ ອາຍກ້ອງ. ນີ້ແຫຼະພີ່ນ້ອງ ແຖວນີ້ຫຍ້າມັນດົກນີ້ ໂງ່ກໍມີແຕ່ໂຕຕຸ້ຍໆ ພີໆ ນະ. ອໍ ໂຊນຫຼາຍ ປັດຈຸບັນນີ້ເຂົາເຈົ້າເລີ່ມນອນໄຮ່ນອນນາ ທຸກຄົນ ເຮັດໃຫ້ບ້ານງຽບສະຫງົບ ບໍ່ຄ່ອຍມີຢູ່ເຮືອນເນາະ. ຍິນຈາກນ້ອງເຈນນີ້ນະເວົ້າ ພີ່ນ້ອງເອີຍເນາະ. ນ້ຳລວດໄປໝົດແຖວເດີ່ນນີ້ນະ. ໂງ່ມັນກິນມາຍາເລີຍທຸກຄົນ ດຽວນີ້ນະ. ອໍ ຕຸ້ຍພີດີງາມ ຈະອ່ອນແຕ່ໂງ່ຊຸມລາວນີ້ແຫຼະ. ເປັນຕາຮັກຕາແພງແທ້ໆ ທຸກຄົນ ງົວນະ ເນາະ. ນີ້ແຫຼະ ລ້ຽງງົວ ລ້ຽງສັດລ້ຽງໄວ້ຫຼາຍໆ ນີ້ ເປັນທະນາຄານຂອງແຕ່ລະຄອບຄົວນະ ຄົນນະ ແຕ່ລະບ້ານເນາະ ບໍ່ວ່າຊິຊົນເຜົ່າຜູ້ໄທ ຫຼື ຊົນເຜົ່າບລູຫຍັງຕ່າງໆ ເນາະ. ຫຼັງນີ້ກໍຍັງເປັນເຮືອນບູຮານຢູ່ທຸກຄົນ ປ່ຽນແຕ່ຫຼັງຄາເນາະ ມາເປັນກັບສັງກະສີແລ້ວ. ໂອ້ ລຽບກັບແມ່ນ້ຳຫ້ວຍເລີຍໄດ໋ນີ້ທຸກຄົນເອີຍ. ເຮັດເລີຍນີ້ນະ ຜູ້ໂງ່ເນາະ. ໂອ້ ຍາມຄ່ຳໆ ໂອ້ ເອົາເຂົ້າຕາລ່າງເລົ້າເລີຍ. ຕັ້ງເລນສະຫຼາຍ ໄດ້ເຂົ້າຫຼາຍ ຫຼືວ່າເລົ້າໃຜເລົ້າມັນບໍ່ນີ້ນະ? ເລົ້າພີ່ນ້ອງກັນບໍ່? ຢ້ານວ່າເລົ້າເຮືອນດຽວຊະດອກ ມາເລນສະຫຼາຍຢູ່. ເຮືອນໃຜເຮືອນມັນ ຍາດຕິພີ່ນ້ອງເຂົາເຈົ້າມາຕັ້ງຄືກັນນີ້ ແລ້ວກໍໄດ້ປະໂຫຍດທຸກຄົນ. ເສົາມັນກໍເຮັດບ່ອນຜູກໂງ່ເຊີ ເຮັດແລ້ງໂງ່ເຊີ ພີ່ນ້ອງເອີຍເນາະ. ແຕ່ເລົ້າຫຼັງນີ້ຍັງເປັນເລົ້າດັ້ງເດີມຢູ່ທຸກຄົນເນາະ ຍັງເປັນຝາແປ້ນ ມຸງດ້ວຍແປ້ນ ແອ້ມດ້ວຍແປ້ນ ລີມກໍລີມແປ້ນ ບໍ່ໄດ້ໃຊ້ຕະເປາະຕະປູເລີຍທຸກຄົນນີ້. ໂຕນີ້ເປັນເລົ້າສະໄໝໃໝ່ແຫຼະ ໂຕນີ້ຫາກະປຸກໃໝ່ອີກນີ້ ເຫັນບໍ່? ສັງກະສີມັນນະ ເຂົາເຈົ້າເອົາເລນ ເອົາອ້ອມມັນ ເສົາມັນ ເຮັດໃຫ້ໜູຂຶ້ນບໍ່ໄດ້ ສະດວກສະບາຍໄປອີກແບບທຸກຄົນ. ລົດແຕກນີ້ທຸກຄົນເນາະ ຫຼັງຈາກນ້ຳຖ້ວມ ເຂົາເຈົ້າກໍຫາມຂຶ້ນໄວ້ນີ້ນີ້. ໂອ້ ສຸດຍອດເລີຍພີ່ນ້ອງ ລົດລຸຍເນາະ. ຖ້າເຮົາໄດ້ມາບ້ານນາເຕີນີ້ ຈະມາຢ້ຽມຢາມຖາມຂ່າວແມ່ຄ້າ ພີ່ນ້ອງ ຊາວແມ່ຄ້າເນາະ ຢູ່ບ້ານນາເຕີນີ້. ງາມເດ້ພີ່ນ້ອງເອີຍ. ໂອ້ ແຮ່ງຂະຫຍາຍທຸລະກິດໄປດຽວນີ້ເນາະ ມີຄົບໝົດນີ້. ໂອ້ ເອົາຫຍັງເອັມຮ້ອຍ. ໂອ້ ສະແດງວ່າຍັງບໍ່ເຕັມຮ້ອຍ ເອົາເກີນຮ້ອຍ ເປັນ 150. ເຕີມພະລັງຈັກໜ້ອຍກ່ອນ ເຕີມພະລັງຈັກໜ້ອຍເມື່ອຍ. ມີຫຍັງນ້ຳຖ້ວມບໍ່ມື້ເຊົ້ານີ້ ຄືເຫັນພອດສະຫຼານນະ? ແມ່ນແຫຼະ. ລົງໄວອີ່ຫຼີເນາະ. ບໍ່ຮອດມື້ຊ້ຳນີ້ນະ. ຖ້ວມໄວແລ້ວກໍລົງໄວ. ຖ້ວມຄາວດຽວແລ້ວກໍລົງໂລດ. ແມ່ນ. ໄດ້ຂາຍດີຢູ່ບໍ່? ກໍພໍໄດ້ຂາຍ. ພໍໄດ້ຂາຍເນາະ. ບ້ານກວ້າງເຮີ້ຍ ບ້ານນີ້ 100 ປາຍຫຼັງຄາພຸ້ນເດ້ທຸກຄົນເອີຍ. ມີຄົບໝົດ ອັນຮ້ານເຈົ້ານີ້ເນາະ. ໂອ້ ເຄື່ອງຕອກເຄື່ອງຕຳ ນັບແຕ່ປາທອດປາທູພຸ້ນເນາະ. ແຮ່ງຫຼາຍ ບັດນີ້ຂະຫຍາຍມາທາງນີ້ ໄຂ່ຫຍັງກໍມີໝົດແລ້ວ. ໂອ້ ເລິກເລີຍ ຮ້ານເຈ້ນາງເດີພີ່ນ້ອງເດີ ຮ້ານເຈ້ນາງເດີ ເຈ້ນາງ ເຈ້ນາງພາລວຍເນາະ. ແມ່ນ. ເຈ້ນາງພາລວຍ ບ້ານນາເຕີ ຜູ້ເລີໄປກາຍມາກາຍເຂດນີ້ ພີ່ນ້ອງຊົນນະບົດ ຫຼືວ່າບໍ່ວ່າຊິມາທ່ຽວມາຊົມຜາບຸນໃຫຍ່ລະດູແລ້ງ ຫຼືວ່າມາພະທາດນາງລາວເນາະ ກາຍໄປກາຍມາກໍມາແວ່ຊື້ອຸດໜູນເພິ່ນແດ່ແຫຼະ. ຂາຍດີຢູ່ບໍ່? ຂາຍດີຢູ່. ດີຢູ່ເນາະ. ເຈົ້າຢູ່ບ້ານນີ້ບໍ່? ແມ່ນ ຢູ່ບ້ານນາເຕີ. ເຮົາຕັ້ງຮ້ານຢູ່ນີ້. ແມ່ນ. ອັນລູກສາວບໍ່? ແມ່ນ. ເຄື່ອງເພິ່ນນະທຸກຄົນ. ບັກຫຼາຍໆເດ້ ຮ້ານນະກວ້າງເດ້ ແຕ່ເກົ່າຫອມໆນັ້ນ ຂະຫຍາຍທຸລະກິດອອກໄປເລື້ອຍໆ. ຂະຫຍາຍອອກມາ. ທາງນີ້ກໍໄດ້ ເຄື່ອງ ໂອ້ ທາງນີ້ນະ. ພໍໄດ້ຂາຍເນາະ. ເດີ ຂອບໃຈຫຼາຍໆ ມາອຸດໜູນເພິ່ນກໍບໍ່ຫຼາຍ ມື້ນີ້ສະປອນເຊີປ່ອງໜຶ່ງທຸກຄົນ. ໃຜຊິເຂົ້າມາເດ້? ອັນນີ້ບໍ່ແມ່ເຈົ້ານະ ແມ່ນບໍ່? ແມ່ເຈົ້າບໍ່? ໄດ້ນ້ຳຖ້ວມນະ ຖ້ວມແຕ່ເຊົ້າບໍ່ນີ້ນະ? ແຕ່ເຊົ້ານີ້. ເຮັດໄປເຊົ້ານ້ອງສາວ. ຮະ? ສະບາຍດີ. ໂອ້ ບໍ່ໄດ້ເຫັນກັນແຕ່ເຫິງ ຍັງງາມຄືເກົ່າເນາະ. ໂອ້ຍ ບໍ່ມີຫຍັງມາຝາກມາຕ້ອນ ບັງເອີນອັນນີ້ກໍຄືວ່າໄປເຮັດງານໃນຊ່ວງໜຶ່ງນະ. ມາແລ້ວເນາະ ມາດຳນາ. ແລ້ວແຫຼະ. ເອົາເປັນໄດ້ເລີຍຊະ ບໍ່ໄດ້ດຳ. ນ້ຳຖ້ວມນະ ໄປບໍ່ໄດ້ ດຳບໍ່ໄດ້ ນ້ຳ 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 ນ້ຳ. ລູກຊາຍບໍ່ນີ້ ເລີຍຕົກໄດ້ລະ ລູກຊາຍ ສາວແມ່ຮ້າງລູກໜຶ່ງບໍ່ ລູກສອງບໍ່ ລືມແລ້ວ. ຮະ? ຈົນລືມເນາະ ຈົນລືມ ບໍ່ໄດ້ມາແຕ່ເຫິງເລີຍທຸກຄົນເລີຍ. ໂປ້ມນ້ຳ ໂປ້ມມັນໄດ້ຈະເລີນນ້ຳນະ. ນ້ຳເຊມັນນະ ມັນກໍຍັງງາມຢູ່ເດ້ເນາະ. ໄດ້ໜຶ້ງເຂົ້າແລ້ວລະ ແລ້ວ ແລ້ວ ໄດ້ເພິ່ນກິນແລງນະ ບໍ່ນ້ອງຊາ? ຮະ? ໄດ້ແລ້ວ ຍັງບໍ່ທັນມີໄດ້ຫຍັງເລີຍ. ມາເຫັນ ນ້ຳນີ້ເອົາມາໄດ້ເທື່ອ ນ້ຳນີ້ນະ ນ້ຳເຊ ນ້ຳເຊເລີຍ. ແມ່ນ ຍັງໂສດຢູ່ບໍ່ດຽວນີ້ກະ? ວ່າຍັງໂສດຢູ່ບໍ່? ຍັງໂສດຄືເກົ່າ. ເປັນເລື່ອງໄປເຮັດງານນະ ຄືມາແຫຼະ ມາແຫຼະ ມາເຮັດນານີ້ແຫຼະ ບໍ່ມີຜູ້ເຮັດນາ. ໂອ້ ກໍເລີຍກັບມາອີກຄັ້ງ. ໂອ້ ໃນເຮືອນກໍຄົນບໍ່ຫຼາຍບໍ່? ຍັງແຕ່ອີ່ແມ່ບໍ່? ຍັງແຕ່ພໍ່ກັບແມ່ນີ້. ພໍ່ໄປນອນນາແລ້ວ ພໍ່ໄປນອນນາແລ້ວ. ນ້ອງຕິກ. ຮະ? ນ້ອງຕິກ ນ້ອງຕິກ. ອໍ ໄດ້ຊູ້ໄດ້ແຟນໄດ້ບໍ່? ຍັງ ໂສດລູກຕິດໄດ໋ພີ່ນ້ອງເອີຍ. ໂສດລູກຕິດບໍ່? ໂອ້ຍ ສາວແມ່ຮ້າງບໍ່? ສາວແມ່ຮ້າງ. ເອົາລົງຫຼຸມດີເນາະ ຕໍ່ອີກ. ຊິເຂົ້າໃນບໍ່ນ້ອງສາວ? ໜຶ້ງເຂົ້າແລ້ວຮຽບຮ້ອຍ ຮຽບຮ້ອຍ. ນີ້ນະ ລອງໃສ່ນ້ຳໄວ້ທຸກຄົນ. ບໍ່ມີອຸ ບໍ່ມີແອງ ມີແຕ່ຄຸເລັກໆນ້ອຍໆເນາະນີ້ເນາະ. ນ້ຳມັນກໍຈະແດງ ໂອ້ ພີ່ນ້ອງເອີຍ ທຸກຄົນ ເພາະວ່າໃສ່ນ້ຳເຊນ້ອຍ ເພາະວ່າມື້ນີ້ມັນ ຝົນຕົກ ຝົນຕົກ ນ້ຳຖ້ວມ ນ້ຳຖ້ວມຮອດບ້ານພຸ້ນນະ ທຸກຄົນນະ ລວາດໄປໝົດ. ແມ່ລ້ຽງດ່ຽວ ພີ່ນ້ອງ ສູ້ຊີວິດ ລາວກໍໄປເຮັດງານ ພໍໄດ້ໃຫ້ລູກຊື້ຂະຕົ້ມຂະໜົມເນາະ ພັດກັບມາບາດນີ້. ໂອ້ ອັນນີ້ແມ່ນ ລູກຊາຍໝົດສອງບໍ່ລະ? ບໍ່ ແມ່ນ ຍະນຳລູກກໍປານນີ້ບາດນີ້ທຸກຄົນເອີຍ ລາວກໍໄດ້ເນາະ. ໜຶ້ງເຂົ້າແລ້ວຮຽບຮ້ອຍ ໜຶ້ງເຂົ້າຮຽບຮ້ອຍ. ອັນນີ້ເຮືອນໄຟ ນີ້ແຫຼະພີ່ນ້ອງເອີຍ ສາວສູ້ຊີວິດຜູ້ໜຶ່ງ ລາວກໍ ແມ່ກໍບໍ່ມີຜູ້ດຳໄຮ່ດຳນາ ຈຳເປັນຕ້ອງໄດ້ໂທໃຫ້ລາວມານະ ເພາະວ່າຊ່ວງນີ້ເປັນ ເຮັດງານຢູ່ສະຫວັນ ຢູ່ໄສນີ້ແຫຼະ ມາມື້ກ່ອນກໍຖາມຂ່າວ ຖາມຂ່າວຢູ່ ເຮັດນາທຸກຄົນ. ລາພັກມາເຮັດນາເນາະ. ນີ້ບັນຍາກາດໃນເຮືອນລາວນີ້ ໂອ້ ຮອຍສະຫິງຢູ່ເລີຍທຸກຄົນ ເລີ່ມຮອຍເຂົ້າ. ຮະ ເຮືອນນ້ອງຕິກນີ້ເປັນເຮືອນຫ້ອງດຽວນະທຸກຄົນເນາະ. ນີ້ນະ ຄືເຫັນແຫຼະ ໃຊ້ຜ້າກັ້ງເລັກໆນ້ອຍໆເດີ ຂໍອະນຸຍາດເດີ. ໂອ້ ແນວຫຼິ້ນລູກຊາຍບໍ່ນີ້ນະລະ? ອັນນີ້ ໂອ້ ຜູ້ສາວບໍ່ນະ? ຜູ້ສາວບໍ່ນີ້? ບໍ່ ຊື່ເລີຜູ້ສາວ. ສະບາຍດີ. ສະບາຍດີ. ຊື່ເລີຜູ້ສາວນີ້? ຮະ? ໂອ້ ບໍ່ ຊື່ເລີ ໝູ່ ຊື່ເລີ ສຸກ ສຸກ. ສຸກມັນມື້ເນາະ ມື້ນີ້ເນາະ ວັນສຸກມື້ນີ້ ບໍ່ ວັນອາທິດມື້ນີ້ ວັນອາທິດເນາະ ແມ່ນບໍ່? ໂອ້ ວັນຈັນແລ້ວ ເລີ່ມຮອດມື້ຮອດວັນແລ້ວ ເຫັນສຸກແລ້ວກໍສຸກມັນມື້ແລ້ວ ຊິມາກໍໄດ້ ມາກໍບໍ່ມີແນວເຮີເນາະ ບໍ່ສະໄພເນາະ ໄດ້ຂະໜົມຖົງໜຶ່ງ ເຮີເດີ ຂອບໃຈ ຂອບໃຈດູລູກ ມັນຊິບໍ່ຜິດຫວັດຜິດໄອເຂົາບໍ່ເນາະ ມັນເປັນລົດຊັອກໂກແລັດໄດ໋ ແກະໃຫ້ຫຼານເລີຍນະ ບໍ່ ໃຫ້ລູກ ຍັງຮຽນຢູ່ບໍ່? ລູກໝົດສອງເລີຍບໍ່ນີ້ນະ? ຮະ? ແມ່ນບໍ່? ອໍແລ້ວ ໄປງານບໍ່? ໄຄແຕ່ອ້າຍກໍຊື້ມາປະໄວ້ ຢ້ານວ່າເຫັນເດັກນ້ອຍເຂົາລະຢາຍວ່າ ບັງເອີນ ເອົາປັນໃຫ້ອ້າຍ ພໍດີມາໃຫ້ ມາດິນບໍ່ນີ້ນະ? ເອົາເຮີອ້າຍເດີຫຼານນະ ເຮີອ້າຍດູນະ ອ້າຍດູ ປະກ່ອນໂທລະສັບ ພໍດີເປັນຕາແພງນີ້ ອັນລູກຊາຍແລ້ວກໍທຸກຄົນເດີ ໂອ້ ໄດ້ຈັກປີແລ້ວ ຢ່າກັນກັບຜົວນະ? ທຸກຄົນ ມາດິນ ໄດ້ 2-3 ປີແລ້ວ 2-3 ປີແລ້ວ ບໍ່ໄດ້ຕິດຕໍ່ຫາກັນເລີຍບໍ່? ໂອ້ ພີ່ນ້ອງເອີຍເນາະ ຊ່ວງໜຶ່ງລາວໄປເຮັດງານ ແລ້ວກໍບໍ່ໄດ້ອັບເດດເລີຍນະ ກັບເຮົາກໍບໍ່ໄດ້ຄ່ອຍມາບ້ານນາເຕີ ທຸກຄົນ ມາເຮັດເຮືອນ ເຮົາບໍ່ຄ່ອຍຢູ່ເນາະ. ບັດແລ້ວໜ້າແລ້ວໄປບໍ່ເຮັດງານນີ້ນ້ອງສາວ? ວ່າຈະປີຈ້ະ ໄປ 20 ບໍ່ໄດ້ໄປບໍ່? ໄປ ໄປອີກເນາະ ບັດຮອດຍາມກ່ຽວເຂົ້າແລ້ວມາອີກບໍ່? ແມ່ນ ກັບໄປກັບມາຢູ່ ໄປເຮັດຢູ່ໃສເລີຍງານນະ? ຢູ່ສະຫວັນ ຢູ່ສະຫວັນ ອໍ. ພໍໄດ້ອັນໃຫ້ລູກລ້ຽງລູກແລ້ວ ບໍ່ຈັກແພມເພີດເນາະ ຊື້ຂະໜົມເນາະ. ໂສດບໍ່? ຍັງບໍ່ທັນໄດ້ເຂົ້າໂຮງຮຽນຢູ່ບໍ່ລູກກະລະ? ໂສດແລ້ວ ມີຄູ່ແລ້ວ. ຊື່ ໄດ້ຄົນຈອງແລ້ວເນາະ. ເອີ. ໂອ້ ມາຫຼິ້ນນຳກັນເນາະ. ມາຫຼິ້ນນຳອັນນ່າ ນ້ອງຕິກບໍ່ນີ້? ນ້ອງຕິກ ນ້ອງຕິກ. ອາຍຸເທົ່າໃດ 18 ບໍ່ ຫຼື 20 ປີແລ້ວ? ຮະ? ຈັກປີກໍ 22 ແລ້ວ. ໂອ້ ພີ່ນ້ອງ ລູກສອງເນາະເຈົ້າ. ລູກສອງ ບັດນີ້ພັດຢ່າກັບຜົວແລ້ວ ຕ້ອງໄດ້ລ້ຽງຜູ້ດຽວ. ລາວບໍ່ໄດ້ສົ່ງເງິນສົ່ງຄຳເລີຍບໍ່? ມີແຕ່ເຈົ້າລຸຍຜູ້ດຽວເລີຍ ດີ້ນລົນຜູ້ດຽວ. ພໍ່ແມ່ເຈົ້າແຫຼະເນາະ ຊ່ອຍເນາະ. ໄປຫາເຮັດງານມາລ້ຽງລູກນີ້ແຫຼະເນາະ ໄປເຮັດງານເນາະ. ພີ່ນ້ອງເອີຍ. ບໍ່ ເຮືອນກໍຢູ່ ບໍ່ຈັກໄປຫາຢູ່ຫາກິນ ບໍ່ຈັກຈະເອົາລູກແດ່ບາດນີ້ເນາະ ເຈົ້ານະ ບໍ່ຈັກຈະດຳນາແດ່. ພຸ້ນ ທາງໄປໜອງສະດາພຸ້ນ ບໍ່ມີແນວກິນ ມື້ນີ້ແຮ່ງຄັກ. ຕົ້ນໝູ່ພຸ້ນບໍ່? ທາງໄປບ້ານເລົ່າພຸ້ນ. ທາງໄປບ້ານເລົ່າ ພະພິລາມ ທົ່ງສີພຸ້ນ ຮອດບໍ່? ໂອ້ ແນວຫຼິ້ນເພິ່ນກໍມາບານເນາະ ນີ້ແຫຼະໄດ້ລູກຊາຍ ຄັນໄດ້ລູກສາວຕຸກກະຕາເນາະ ມາບານພີ່ນ້ອງ. ແມ່ນຊື້ມາແຕ່ບຸນພຸ້ນບໍ່ ພະທາດນາງລາວພຸ້ນບໍ່ນີ້ ແຕ່ພຸ້ນບໍ່? ແຊບບໍ່ລະ? ໂອ້ຍ ເອົາມາເບີເດັກນ້ອຍເຈົ້ານະ ຄັນລາວບໍ່ສະບາຍມານຳແລ້ວ ອ້າຍເປັນໂທດເລີຍເນາະ ລູກເຈົ້າບໍ່ສະບາຍເສຍ. ດົນແລ້ວກັບໄປກັບມາກໍບໍ່ຄ່ອຍໄດ້ແວ່ ສະບາຍກໍ ເຂົາຍັງບໍ່ທັນໄດ້ເຂົ້າໂຮງຮຽນຕິ ລູກຊາຍເຈົ້າສອງຄົນນີ້? ບໍ່ທັນໄດ້ເຂົ້າເນາະ. ອັນຈັກຄົນຢູ່ເຮືອນນີ້ນະ? ສີ່ຫ້າຄົນ ສີ່ຫ້າຄົນ ພໍ່ເຖົ້າແມ່ເຖົ້າ ຫ້າຄົນ ພໍ່ເຖົ້າແມ່ເຖົ້າ ແລ້ວກໍຊຸດລາວນີ້ສາມຄົນນີ້ແມ່ນລະວະ? ແມ່ນ ລູກເຈົ້າກໍສອງແລ້ວເນາະ. ພໍ່ເຈົ້າແມ່ເຈົ້ານີ້ລູກຜູ້ດຽວ ໄດ້ແຕ່ເຈົ້າຜູ້ດຽວນີ້? ແມ່ນ ໄດ້ນ້ອງຜູ້ໜຶ່ງເສຍແລ້ວ. ອາຍຸ 16 ປີ. ແມ່ລ້ຽງດ່ຽວ ລູກສອງຄົນທຸກຄົນເດີ. ທ່ານຊູ້ແຟນກໍບໍ່ທັນມີເລີຍບໍ່? ບໍ່ທັນໄດ້ຊະ. ຖ້າຜູ້ໃດສົນໃຈກໍສາມາດຈີບໄດ້ຢູ່ເນາະ ແຕ່ວ່າຕ້ອງໄດ້ຊ່ອຍລ້ຽງລູກເດ້ເນາະ. ຫວ່ານແຫຈົນຖືກປາໄຂ່ເດ້ເນາະ. ມັກແມ່ກໍຕ້ອງມັກລູກ. ມັກແມ່ກໍຕ້ອງມັກລູກນຳ. ໄຂ່ສອງໄຂ່. ລູກຊາຍສອງຄົນທຸກຄົນເອີຍ ຊູ້ຜູ້ດຽວ ໂດຍລຳພັງເນາະ. ຜົວເຈົ້ານະເອົາຢູ່ໃສຊະ? ເພິ່ນມາເມືອງແສນ. ນຳເມືອງແສນພຸ້ນ. ໄປກັນບໍ່ໄດ້ກໍເລີຍຢ່າກັນເນາະ. ເອີຍ ພີ່ນ້ອງເອີຍ ລາວກໍບໍ່ຈັກ ທ້າວໜ້າພັນຍັງຫຼັງ ໄປຄຶດທາງຫຼັງພັນຍັງທາງໜ້າ. ເຫັນແຕ່ລູກກໍສອງຄົນແຮ່ງໂຫດທຸກຄົນເລີຍ. ຄວາມລຳບາກເນາະ ບໍ່ຈັກລູກຈະຢູ່ຈະກິນ. ໄດ້ຂະໜົມມາກ້ອນໜຶ່ງສອງກ້ອນນີ້ແມ່ບໍ່ໄດ້ກິນເລີຍແຫຼະນີ້ເນາະ ໃຫ້ລູກໝົດແລ້ວເນາະ. ເອີ ສ່ວນຫຼາຍກັນລູກຊາຍກິນເນາະ ແມ່ບໍ່ໄດ້ກິນເລີຍ. ໂອ້ຍ ພີ່ນ້ອງເນາະ. ໄດ້ແຫ້ວກິນ ງ່ຳກິນເສີຍບໍ່? ໄດ້ ໄດ້ແລ້ວເນາະ. ໄດ້ຈັກປີແລ້ວຜູ້ຫຼ້ານີ້? 2 ປີປາຍ. ຊື່ແນວເລີເນາະ ລູກຊາຍເຈົ້ານະ? ບຸນແຍງ. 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 ຜູ້ນັ້ນເດ້ຊະ? ນາງສົມຮັບ. ສົມຮັບ. ສົມຮັບ ບຸນແຍງ. ນີ້ແຫຼະຊີວິດຂອງນ້ອງຕິກ ພີ່ນ້ອງ ຢູ່ກັນຕ້ອງໄດ້ດີ້ນລົນ ຢູ່ບໍ່ໄດ້ຜູ້ດຽວ ຄືເວົ້າແຫຼະເນາະ ດີ້ນລົນ ມີລູກເປັນພາລະ. ຫຼັງຈາກຢ່າຮ້າງກັບຜົວກໍໄດ້ 2 ປີປາຍ ຊິເຂົ້າ 3 ປີແລ້ວເນາະ. ແມ່ນ. ແລ້ວດຳນາກໍໄປງານແລ້ວເນາະ. ບໍ່ໄດ້ຢູ່ແລ້ວ ແນວໃດກໍຕ້ອງແນວນັ້ນແຫຼະເນາະ. ຢູ່ກໍໄມ່ໄດ້ເງິນໃຫ້ເຂົານີ້ແຫຼະ. ໄປເຮັດຢູ່ເລື່ອງງານນະ. ຢູ່ສະຫວັນ. ເອີ ຢູ່ສະຫວັນນີ້ເນາະ. ຖືວ່າໄປກັບບໍ່ໄດ້ເດ້ທຸກຄົນ ຕ້ອງໄປເດ້ ກໍແນ່ນອນ ຄັນຊິໄດ້ກັບມາກໍເນາະ ຄັນແມ່ນອັນນັ້ນກໍເນາະ. ເຂົາບໍ່ເອົາຄົນເຂົ້າຕາງບໍ່ຊະ ເວລາມາໄປນີ້? ລາພັກມາບໍ່? ອອກແລ້ວບ່ອນຫັ້ນ. ອອກແລ້ວ. ຊິໄປບ່ອນໃໝ່ອີກ. ຊິໄດ້ໄປບ່ອນໃໝ່ນີ້. ແນວກິນກໍບໍ່ມີຊ້ຳແລງເນາະ. ໄດ້ໄປຫາ. ນີ້ໄດ້ໄປຫາ ຝົນຕົກເດ້ເນາະ ເຮັດເລີຍເນາະ ຝົນຕົກອີກ ພັດນ້ຳຖ້ວມອີກມື້ເຊົ້າ. ເຫິງບໍ່ນ້ຳຖ້ວມນີ້ນ້ອງສາວ? ປະມານ 2 ຊົ່ວໂມງເນາະເຮີ້ຍເນາະ. ປະມານ 2 ຊົ່ວໂມງໜຶ່ງ. ບໍ່ໄດ້ໄປຫາເກັບກິໂລບໍ່? ໄປ. ອັນນີ້ ສາວສຸກໄປ. ໄປ. ເຮົາໄປເອົາແຜ່ນມາ ໄດ້ຫຼາຍບໍ່? ແຜ່ນ ໄດ້ມີຫຼາຍ ແຜ່ນໄປປະໃຫ້ ພໍປົນບໍ່? ຍາກແຫຼະ ໄດ້ລູກສອງຄົນ ພະເລງຜູ້ດຽວເນາະ ອາໄສພໍ່ກັບແມ່ ເພິ່ງພາອາໄສ ກໍຄັນວ່າຜູ້ໜຶ່ງເອົາກໍຢ້ານບໍ່ກຸ້ມອີກນີ້ ຕ້ອງໄດ້ສອງຄົນອີກເນາະ. ໂອ້ ຊີວິດຂອງນ້ອງຕິກ ພີ່ນ້ອງ ມາເຫັນຕອນນັ້ນກໍລຳບາກ ວ່າຈັກເຕາະຊ່ວງອັນຊິກ່ຽວເຂົ້າເນາະ. ແມ່ນ. ໂອ້ ປີແລ້ວນະ ແຕ່ພຸ້ນນະ ລາວກໍຍັງໂສດຢູ່ ຕາມເຄີຍ ພີ່ນ້ອງ. ໂອ້ ມີຫຍັງອັນນີ້ ຊົງຈົນຮາດເລີຍລູກຊາຍ. ໂອ້ຍ ໄອ້ກໍເອົາເລີຍ ຈັກເຮັດເລີຍ. ແດ່ ພີ່ນ້ອງເນາະ. ບໍ່ ເຈົ້າມາດິນຄູ່ມື້ບໍ່? ມາດິນ ບາງມື້ກໍມາ ບາງມື້ກໍບໍ່ໄດ້ມາ. ໝູ່ໄດ້ຍັງຄົນດຽວນີ້ ໝົດບ້ານນີ້. ຫຼາຍຄົນຢູ່ ເຂົາໄປດຳນາ. ບໍ່ ຢ້ານວ່າຍັງຄົນດຽວນີ້. ຊຸດເຈົ້າບໍ່ໄດ້ດຳບໍ່ ເຈົ້ານະ? ບໍ່ ສາວສຸກ ແລ້ວແລ້ວ ແລ້ວແລ້ວ. ໜ້າເຈົ້າຄືບ້ານນີ້ໄດ້ຂອງນີ້ບໍ່? ແມ່ນ. ໜ້າໄດ້ຂອງນຳແລ້ວ ແລ້ວໄວເນາະ. ນີ້ແຫຼະ ຕອນນັ້ນຈ້າງນຳ ຢາກກິນຫຼາຍໄດ້ຂະໜົມນະ ອ້າຍຊິເປັນໂທດໄດ໋ ບໍ່ສະບາຍຈັ່ງໃດ ຄ່ອຍກິນເທື່ອລະໜ້ອຍເອົາ. ເຈົ້າມີໄດ້ນ້ອງບໍ່? ມີຊັອກໂກແລັດກໍນີ້ ຍັງ ອັນນີ້ແລ້ວ ຍັງ ນ້ອງຈັກຄົນ? ຄົນດຽວ ສອງຄົນຍັງນ້ອຍເທົ່ານັ້ນ. ເຈົ້າລູກສາວກົກບໍ່? ຢູ່ໃສເຮືອນເຈົ້ານະ? ຢູ່ແຕ່ໃນພຸ້ນ. ໃນພຸ້ນ ຄືຊິຮອດບ່ອນເຂົາຜູກໂງ່ພຸ້ນບໍ່? ເຮືອນສາວຫຍັງເກາະ ເຮົາກາຍມານະ ນ້ອງດຳໄປຫຼິ້ນນະ. ສາວອິນບໍ່? ບໍ່ແມ່ນ ສາວອິນ. ສາວຫຼືວ່າ ເວົ້າແລ້ວເນາະ ລູກສອງຄົນອີກ ຢູ່ພັດຈັກຊິກິນຫຍັງເນາະ. ປົກກະຕິແຫຼະ ເຮືອນກໍຫຼັງນ້ອຍໆນັ້ນແຫຼະທຸກຄົນ ໄດ້ຜ້າໄມ້ເຮ ຜ້າກະແຕະເນາະ ເປັນທຳມະດານັ້ນແຫຼະ. ອັນນີ້ບໍ່ ນ້ອງຊາຍເຈົ້າວ່ານະ? ແມ່ນ. ຮູບນ້ອງຊາຍເຈົ້ານະ ກໍຢູ່ກັບພໍ່ກັບແມ່ເນາະ. ແຕ່ມີນຳ ໄມ່ໄດ້ຜູ້ເຮັດວຽກແທນພໍ່ເລີຍນີ້. ແມ່ນ. ເຈົ້າເຫັນບໍ່ນຳ ປອງນ້ອຍນະ ຖືວ່າມີແຕ່ຜູ້ດຽວນະເຮັດວຽກນະ. ຜູ້ໜຶ່ງພັດເອົາລູກລາວອີກນີ້ ເອົາລູກລາວນີ້. ຖ້າຜູ້ເລີກຮັບໄດ້ເນາະ ພີ່ນ້ອງເອີຍ ສາວແມ່ລ້ຽງດ່ຽວ ລູກສອງຄົນນະ ພໍດີກຳລັງເລີ່ມຂຶ້ນສູ່ໂລກກວ້າງເນາະ ພີ່ນ້ອງເອີຍ ສຳຜັດກັບໂລກກວ້າງ. ໂອ້ ມີຫຍັງ ອັນນີ້ກໍໄດ້ຂັງເອົາຊື່ບໍ່ນີ້ ຜ້າຫາດຂັງເອົາຊື່ນີ້ນະ. ບໍ່ໄດ້ມີປ່ອງເຢມເລີຍນີ້ນະ ປະຕູອັດບໍ່ມີເລີຍ ໜ້າຕ່າງອັດນີ້ນະ. ອໍ ບັດຝົນຕົກເດ້ຊະ ບໍ່ເປະມັນບໍ່ນີ້ນະ? ຮະ? ເປະແຫຼະ ຝົນຕົກກໍເປະໝົດ. ໂອ້ຍເນາະ ພີ່ນ້ອງເອີຍ ນີ້ແຫຼະມາເຫັນກໍໄດ້ເນາະ. ຈະແລ້ວແລ້ວບໍ່ດຳນານະ? ຈະແລ້ວແລ້ວ ຍັງເຮືອນໜຶ່ງກັບກະເບື້ອງໄປດຳ. ສະແດງວ່າສອງສາມມື້ນີ້ກໍແລ້ວດຳນານີ້ກໍໄປແລ້ວນີ້ເນາະ. ແມ່ນບໍ່? ໄປແລ້ວ ໄປແລ້ວກໍຈັກເຫິງບໍ່ໄດ້ແລ້ວ ຈະໄດ້ເຫັນນ້ອງຕິກອີກມາເທື່ອໜ້າກໍພີ່ນ້ອງເອີຍ. ກ່ຽວເຂົ້າ ກ່ຽວເຂົ້າກໍມາອີກບໍ່? ຍາມກ່ຽວເຂົ້າແລ້ວມາອີກ ໄປຊົ່ວຄາວ ບໍ່ມີຜູ້ເຮັດນາເດ້ ຄັນວ່າໄປເລີຍເພິ່ນເນາະ. ເງິນຊິຈ້າງເຂົາກໍບໍ່ທົ່ງບໍ່ທັນ ຄືເຫັນເນາະ ນ້ອງສາວເນາະ. ເດືອນໜຶ່ງ 3 ລ້ານ 4 ລ້ານ ຈ້າງຄົນດຳນາເພິ່ນມື້ໜຶ່ງ 150,000 200,000 ບໍ່ໄດ້ ເອົາມາແຕ່ໃສເນາະ. ຄັນວ່າມີຜູ້ຢາກໃຫ້ຕິດຕໍ່ເຮີ ຫຼືວ່າທັງພາຍໃນ ແລະ ຕ່າງປະເທດກໍສົນໃຈຢູ່ບໍ່ເຈົ້າກະ? ຮະ? ສົນໃຈຢູ່ ສົນໃຈຢູ່. ເວົ້າແບບຄືຈະຂຶ້ນເຕັມໃຈນີ້ ຍາກລູກເດ້ລາວກໍໄດ້ເນາະ. ໂອ້ ເຄີຍສູ້ຊີວິດມານຳກັນ ພັດຕ້ອງມາສູ້ຜູ້ດຽວບາດນີ້ພີ່ນ້ອງເອີຍ. ຫາເງິນລ້ຽງລູກລາວກໍໄດ້ ຄືເຫັນນັ້ນແຫຼະ ຍາກຫຼາຍໆຢ່າງເນາະ. ມາເຫັນກໍໄດ້ ໄດ້ໄຂ່ໜ່ວຍໜຶ່ງກໍເຈົ້ານຳບໍ່ໄດ້ກິນເລີຍແຫຼະນີ້ເນາະ ໃຫ້ລູກມາແລ້ວ. ແມ່ນ. ໂອ້ ມື້ໜ້າຊິມາແວ່ມາຢາມໃໝ່ເດີ ນ້ອງສາວເດີ. ຖ້າວ່າອັນໄດ້ເຫັນໄດ້ໂອກາດນ້ອງສາວຢູ່ກໍເນາະ ມາເຫັນກັບຈູ່ໂຈມບາດດຽວນະ ພີ່ນ້ອງນະ ເນາະ. ມື້ໜ້າຊິມາແວ່ມາຢາມໃໝ່. ມາຮອດແລ້ວພໍດີ ໜຶ້ງເຂົ້າກໍແລ້ວເລີຍເນາະ. ໜຶ້ງເຂົ້າກໍແລ້ວແຫຼະ. ຈັກຈັ່ງໃດ ຊົນລະວົນນຳລູກແດ່ກັບບາດນີ້ ຄືຄະລຶກຢູ່ພີ່ນ້ອງເອີຍ. ເດີ ມື້ໜ້າຊິມາແວ່ມາຢາມໃໝ່ເດີ ນ້ອງຢູ່ກໍໄດ້ ຊິໄດ້ກັບກ່ອນມັນຄ່ຳແລ້ວນະ. ສຳລັບການທ່ຽວຊົມໝູ່ບ້ານບ້ານດ່ານເຕີເນາະ ຜູ້ເລີທີ່ຢູ່ບ່ອນອື່ນບ່ອນໄກ ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດເນາະ ທີ່ຫ່າງຫາຍໄປຂອງຊົນເຜົ່າຜູ້ໄທ ພີ່ນ້ອງຢາກຖາມຂ່າວ ຖາມຂ່າວຍາດຕິພີ່ນ້ອງກໍທັກທາຍມາໄດ້ເນາະ. ສຳລັບວິດີໂອນີ້ກໍຈະໄດ້ຈົບພຽງເທົ່ານີ້ນະ ດຽວມື້ໜ້າເຮົາມາທ່ຽວຊົມກັນໃໝ່ໃນໂອກາດໜ້າເນາະ. ຂໍຂອບໃຈທີ່ສະຫຼະເວລາອັນມີຄ່າມາຕິດຕາມຮັບຊົມໃນເລີກະ ເຂົ້າມາຕິດຕາມຮັບຊົມກັນໄດ້ທັງຊ່ອງບ່າວວົງຄົນໄທບ້ານ ທັງຢູທູບແຟນເພຈເນາະ. ສຳລັບວິດີໂອນີ້ຈະປິດພຽງເທົ່ານີ້ ຂໍຂອບໃຈຫຼາຍໆ ພີ່ນ້ອງເອີຍ.